ບັນຍາກາດນະທຸກຄົນ ຕອນເຊົ້າປະມານ 7 ໂມງທຸກຄົນ. ທຳມະຊາດເນາະ ເປັນຄັ້ງແລກເນາະທຸກຄົນ. ທຸກຄົນ ມື້ນີ້ເຮົາຊິພາມາເບິ່ງທາດເນາະ ທີ່ອາຍຸຫຼາຍລ້ານປີເນາະທຸກຄົນ. ບາງຄົນອາດຈະຍັງບໍ່ທັນເຄີຍເຫັນເນາະ ດຽວເຮົາຊິພາໄປເບິ່ງເນາະ. ສຳລັບຂ້າງໜ້າເນາະ ກໍຄືອັນນີ້ ຄົນທ້ອງຖິ່ນເນາະ ເຂົາກອງເນາະ ຂີ້ຫີນນີ້ ເວລາເຂົາໄປມາທາງນີ້ນີ້ ເຂົາຈະເອົາກ້ອນຫີນກັບໃບໄມ້ເນາະທຸກຄົນ. ອັນນີ້ຕາມຄວາມເຊື່ອຂອງບຸກຄົນເນາະທຸກຄົນ. ໄປ ເຮົາຊິພາໄປເບິ່ງທາດເນາະ ໄປທຸກຄົນ ທາງຫຼັງເນາະທຸກຄົນ. ໄປ ເອົາຂຶ້ນຍິງອັນຕາຍ. ໄປທຸກຄົນ. ນີ້ທຸກຄົນ ນີ້ທຸກຄົນ ທາດເນາະ. ນີ້ທຸກຄົນ ເປັນຈອມເນາະ ເຊິ່ງວ່າມັນໃຫຍ່ເນາະ ມັນມີແຕ່ສະໄໝບູຮານພຸ້ນແຫຼະ. ໄປມື້ນີ້ກໍສອງຄົນໄປ. ນີ້ທຸກຄົນ ທາດເນາະ ເຊິ່ງດ້ານນອກມັນຈະເປັນແບບຄືຂີ້ຊາຍເນາະທຸກຄົນ. ໄປ ໄປໃກ້ໆນະ ຂໍອະນຸຍາດເດີ. ນີ້ທຸກຄົນ ແບບມັນເປັນຂີ້ຊາຍເນາະ ຂ້າງນອກນີ້ ຂ້າງໃນກໍຄືຊິແມ່ນຂີ້ຊາຍເນາະ. ໃຫຍ່ປະມານສ່ຳຫຼັງເຮືອນຫຼັງໜຶ່ງເນາະທຸກຄົນເນາະ ໃຫຍ່ເນາະ. ມັນມີສອງອັນເນາະທຸກຄົນ. ດຽວເຮົາຊິພາໄປເບິ່ງໂຕນ້ອຍເນາະ. ອັນນີ້ນີ້ສຳລັບໂຕໃຫຍ່ເນາະ ໂຕນີ້ນີ້. ໄປທຸກຄົນ. ນີ້ເນາະທຸກຄົນ ສຳລັບໂຕນ້ອຍໂຕນີ້ນີ້ ໂຕນ້ອຍກໍໃຫຍ່ເຕີບເນາະທຸກຄົນ. ມັນມີເລື່ອງເລົ່າແຕ່ກ່ອນເນາະ ທີ່ໄປທີ່ມາກໍມີຄືກັນເນາະ ແຕ່ວ່າຂ້ອຍກໍບໍ່ຈື່ເນາະ. ຖ້າຜູ້ໃດຢາກຟັງເນາະ ກໍຄອມເມັນວ່າຢາກຟັງເນາະ. ຖ້າວ່າຫຼາຍຄົນຢາກຟັງ ຂ້ອຍຊິມາຖາມເນາະ ຜູ້ໃຫຍ່ເນາະ ວ່າທີ່ໄປທີ່ມານີ້ມັນເປັນຈັ່ງໃດເນາະທຸກຄົນ. ຄລິບນີ້ກໍແມ່ນສ່ຳນີ້ເນາະທຸກຄົນເນາະ ຈົບສ່ຳນີ້ເນາະ.